ບຊົມເນາະ ທີ່ເຂົ້າມາຮັບຊົມຊ່ອງສາວໄຂ່ເນາະ ແລ້ວກໍມາເປັນກຳລັງໃຈໃຫ້ສາວໄຂ່ນຳພີ່ນ້ອງເນາະ. ຂອບມຸກຂອບຄຸນ ຂອບມຸກຂອບໃຈ ຂອບຄຸນຫຼາຍໆເດີ ທີ່ເຂົ້າມາເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ມາເດີ ມາເດີ ມາກິນສົ້ມຕຳນຳສາວໄຂ່ເດີ. ມື້ນີ້ກະສົ້ມຕຳຄືເກົ່າເນາະພີ່ນ້ອງເນາະ. ຄວາມມັກຈັກມັກບໍ່ມັກສ່ຳໃດ ກິນທຸກມື້ກໍໄດ້ພີ່ນ້ອງ. ມັນຊິກິນກໍຝາກກົດໄລກົດແຊ ກົດຕິດຕາມສາວໄຂ່ແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປເນາະພີ່ນ້ອງເນາະ. ມາ ມາ ມາກິນນຳສາວໄຂ່ເດີ. ຕຳບັກຫຸ່ງ. ທອດກະດູກຊີ້ໂຄງເນາະ ຜັກກະມີກະຫຼ່ຳ ຄະນ້າ ເຄື່ອງຫອມເນາະ ຜັກບໍ່ຫຼາຍແດ່. ແຊບໆ. ສາວໄຂ່ນະເປັນຄົນແບບວ່າມັກອີ່ຫຍັງກໍຊິກິນແຕ່ອັນນັ້ນເນາະ. ສິ່ງທີ່ບໍ່ມັກກໍກິນໄດ້ຢູ່ ແຕ່ວ່າກິນແລ້ວມັນກໍບໍ່ຄັກນຳພີ່ນ້ອງເນາະ. ມື້ນີ້ນົມແດງບໍ່ກິນນ້ຳພີ່ນ້ອງ. ໄປຕັດອີກລະ ແລ້ວຄລິບແຮ່ງສັ້ນຢູ່. ກໍຊິໄປຕັດແລ້ວ ຈະຂາດກິນກະເທີ. ເຈົ້າຂາຍວ່າໄດ້ເຊັດຕູ້ໄດ້ຢູ່ເນາະ. ຄຳໜ້ອຍ ມັນເຜັດເນາະ. ກິນຕຳບັກຫຸ່ງບໍ່ໄດ້ກໍເຫື່ອແຕກ ມັນຮ້ອນ ມັນເຜັດເນາະ ອາກາດກໍຮ້ອນ. ທາງນັ້ນຮ້ອນຢູ່ບໍ່ເດ້ພີ່ນ້ອງ? ບ້ານສາວໄຂ່ຄືຮ້ອນແທ້. ດຽວຄລິບນີ້ສາວໄຄກະຊິພໍໄວ້ສ່ຳນີ້ກ່ອນພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມສາວໄຄແດ່ເດີ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ກະຊິສັ້ນແລ້ວເນາະ ເພາະວ່າມີຄົນຍ່າງໄປຍ່າງມານະພີ່ນ້ອງ ອາຍເຂົາ ກະເລີຍຊິພັກກ້ອງໄວ້ກ່ອນ ແລ້ວກະຊິຈັ່ງຊິກິນເຂົ້າຕໍ່ເນາະພີ່ນ້ອງເນາະ. ບາຍບາຍ ພໍ້ກັນຄລິບໜ້າເດີ.